ໂອ້ ມາຫາຮອບນີ້ບັດເນາະ ລາວບໍ່ຢູ່ພີ່ນ້ອງເອີຍເນາະ. ແມ່ນ. ຖືວ່າມີໂຊກຮ້າຍເຄາະຮ້າຍກັບຄອບຄົວຂອງແມ່ຕູ້ ຕູ້ກັບແມ່ຕູ້ປີ. ລູກຊາຍຄືລູກສາວລາວເສຍ? ລູກສາວ. ລູກສາວ ເພິ່ນເປັນຫຍັງນະ ເວົ້າຂໍອະນຸຍາດນຳ. ເອົາ ເປັນ ຈັກເປັນໄປຫຍັງແລ້ວ ເປັນອັນໝາກໄຂ່ຫຼັງບໍ່ທຳງານຫວາ. ໝາກໄຂ່ຫຼັງບໍ່. ພີ່ນ້ອງເນາະ ໂອເຄເດີພີ່ນ້ອງເດີເນາະ ຕັດພາບມາບັດນີ້ພີ່ນ້ອງເອີຍເນາະ ຈັກຢູ່ໃສເນາະພີ່ນ້ອງເອີຍເນາະ ຫຼາຍໆທ່ານຫຼາຍ FC ກໍຄືຊິຮູ້ແລ້ວລະພີ່ນ້ອງເອີຍເນາະ ແຕ່ທາງບ່າວຊຽງນານີ້ ຫາກະມາຄັ້ງແລກເນາະພີ່ນ້ອງເນາະ ເປັນທາງບ່າວຄຳເພິ່ນພາມາພີ່ນ້ອງເອີຍເນາະ ມື້ນີ້ມາກັນສອງຄົນເນາະພີ່ນ້ອງເນາະ. ກ່ອນອື່ນກໍກາບສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວນາເນາະ ພີ່ນ້ອງເນາະ ຫຼືວ່າບ່າວຊຽງນາພີ່ນ້ອງເອີຍ ມີຫຍັງກໍໄດ້ເນາະພີ່ນ້ອງເນາະ. ເອົາ ມື້ນີ້ກໍມາກັນສອງຄົນພີ່ນ້ອງເອີຍເນາະ ມາກັບບ່າວຄຳເພິ່ນເນາະ ນີ້ພີ່ນ້ອງເອີຍ ກໍເຮົາຊິເຂົ້າໄປຫາທາງເພິ່ນກ່ອນ ມາກີ້ນີ້ເພິ່ນຕົກໃຈພີ່ນ້ອງເອີຍເນາະ ຄືເພິ່ນຄິດວ່າແກ້ງອາບີ ພີ່ນ້ອງເອີຍ ຫຼານລາວຈົນແລ່ນປົບຂຶ້ນເທິງຖຽງ. ມາກັບບ່າວຄຳເພິ່ນສອງຄົນເນາະພີ່ນ້ອງເນາະ ດຽວເຮົາກໍຊິເຂົ້າພ້ອມກັນພຸ້ນແຫຼະພີ່ນ້ອງເອີຍ. ໄປ ເຂົ້າໄປພ້ອມກັນເນາະ. ແມ່ນ. ສະບາຍດີເດີພີ່ນ້ອງ ເອີຍ. ໂດຍ ສະບາຍດີເດີເນາະ ທາງບ່າວຄຳເພິ່ນ. ແມ່ ນີ້ເພິ່ນຊື່ຫຍັງເກາະ? ແມ່ຕູ້ຫຍັງເກາະ? ຕູ້ ຕູ້ ແລ້ວກໍແມ່ຕູ້ປີ. ແມ່ຕູ້ຕູ້ກັບແມ່ຕູ້ປີ. ແມ່ນ. ເອີ ແຕ່ຕອນນີ້ເຫຼືອແຕ່ແມ່ຕູ້ປີບໍ? ແມ່ນ ນຶກວ່າປີອອກຄົນເຖົ້າກໍເລີຍ ຢູ່ນຳກັນ. ອາດຈື່ຢູ່ຈັກ ຈື່ວ່າຄຳຢູ່ຈັກພີ່ນ້ອງເນາະ. ບໍ່ຈື່ນາ ແມ່ຕູ້ຕົວນີ້ບໍ່ຈື່. ບໍ່ຈື່ບໍ່? ມີເດັກນ້ອຍຢູ່ບໍ່? ຮະ? ເດັກນ້ອຍໄປໃສເບິດ? ຮະ? ເດັກນ້ອຍອັນຢູ່ບ້ານ. ເດັກນ້ອຍຢູ່ບ້ານ. ຫາເດັກນ້ອຍເດ້. ຍັງເດັກນ້ອຍຜູ້ດຽວນັ້ນແຫຼະຫວາ ຢາກໄດ້ບີເຂົາກໍເອົາໂລດ. ແມ່ນວ່າຢາກໄດ້ບີເດ້ ເດ້ ຈື່ເຮົາຢູ່ບໍ່? ເອີ. ຮະ? ເຄີຍເຫັນຢູ່ບໍ່? ເອົາ ເຄີຍເຫັນຫັ້ນແຫຼະ. ເຄີຍເຫັນຕອນໃດ? ຈັກເຄີຍເຫັນຕອນໃດເລີຍ ເຄີຍເຫັນ. ແຕ່ວ່າເຄີຍເຫັນຢູ່ຕິ? ເອີ. ເອົາ ສະບາຍດີເດີ ເດີ. ສະບາຍດີ. ອໍ ໂຕທຳອິດບໍ່ຕົກໃຈບໍ່? ຄືເອີ້ນຖາມ ບໍ່ແລ້ວ ຫຼານ ຫຼານຕົກໃຈບໍ່? ຫຼານຕົກໃຈ. ຄືເຫັນແປເຮົາຖີບຢູ່ຕິ? ໃຫ້ແມ່ຕູ້ອັນນັ້ນ ໃຫ້ແມ່ຕູ້ ແລ່ນມາຂຶ້ນເທິງບາດ. ເມືອສາລະວັນລູກເພິ່ນເສຍ. ອ້າວ ເປັນຈັ່ງໃດບັດທີນີ້? ເຮັດຈັ່ງໃດບັດນີ້ ຊິຂຶ້ນໄປນັ່ງເທິງໄດ້ຢູ່ບໍ່ບາດນີ້? ເອົ້າ ເຈົ້າລົງມານັ່ງລຸ່ມພີ້ກໍໄດ້ຕູ້ເອີຍ ກັບພານ້ອຍລົງມາ. ອໍ ຢ້ານກໍເອົາຫຍອກໆເຂົ້າ ລາວກໍໄດ້ ແລ່ນປົບຂຶ້ນເທິງເລີຍຕິ ຕົກໃຈເດ້ເນາະ. ໃຈ ຄືເຫັນລັບໆລໍໆໃຫ້ຕິ. ຫຍອກຄົນເຖົ້າ. ປ້າເນາະ ຊ່ວງນີ້ບັດອັນຄົນຊາວ່າໂດນເອົາບີເດັກນ້ອຍຫຼາຍນະ. ຕົກໃຈຕິເນາະ ມີຫຍັງເຮັດເດ້ ເຮັດລັບໆລໍໆຢູ່ແຫຼະເນາະ ເອີ້ນຖາມເບິ່ງກີ້ນີ້. ເອີ. ເອີ ໂທ້ ເຫັນແລກໆ ຈື່ຢູ່ບໍ່? ຈື່ຢູ່ບໍ່ແມ່ຕູ້? ແມ່ຕູ້ ຂະໜາດບໍ່ຄຳຍັງຢາກຫຼົງຊື່ລາວ. ເຈົ້ານີ້ຊື່ແມ່ຕູ້ຕຸບໍ່? ແມ່ຕູ້ປີ. ເອີ ແມ່ຕູ້ຕຸນີ້ລາວເມືອສາລະວັນພຸ້ນ. ເມືອສາລະວັນ ລູກເພິ່ນເສຍ. ເພິ່ນເມືອໄດ້ຈັກມື້ແລ້ວອັນນີ້? ໂອ້ຍ ຕັ້ງແຕ່ເດືອນຫຼັງພຸ້ນ. ສະບາຍດີເດີຫຳເດີ. ສະບາຍດີກ່ອນ. ສະບາຍດີ. ສະບາຍດີ. ມາຫາ ເດືອນນີ້ກໍຊິໝົດແລ້ວເດ້ ລາວໄປກະ ມາຫາຊຸດນີ້ບັດ ເອີ ແມ່ຕູ້ຕຸ ຄອບຄົວຂອງແມ່ຕູ້ຕຸ ຕູ້ປີເພິ່ນ ເປັນໄດ້ແມ່ຕູ້ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ເອີ ຢູ່ກັນສອງຄົນນີ້? ຢູ່ສອງຄົນນີ້. ອ້າວ ບັດເດັກນ້ອຍສອງຄົນນັ້ນນະເດ້? ອ້າວ ຜູ້ໜຶ່ງກໍຢູ່ພຸ້ນ ຢູ່ ບ້ານພີນ ຢູ່ບ້ານ ໂນ. ຢູ່ເຊໂນ. ອັນນ້າສາວເພິ່ນເມືອ ມາເອົາເມືອບໍ່? ນ້າສາວເພິ່ນກໍໄປພຸ້ນ ໃຜບໍ່ຢູ່ໃນນີ້ ແລ້ວກໍເອົາເມືອປະໄວ້ນຳແມ່ຢູ່ບ້ານ. ນ້າສາວຜູ້ທີ່ວ່າໄປເຮັດງານຢູ່ອັນແຄມຂອງຕະກີ້ຫັ້ນບໍ່? ເອີ. ເພິ່ນຢາເປັນແດນເຊີໄດ໋ ເພິ່ນຢາໄປເຕັ້ນໄດ້ບໍ່? ຈັກນຳເພິ່ນ. ເພິ່ນເມືອສາລະວັນນຳກັນ. ໂອ້ ມາຫາລອບນີ້ບັດເນາະ ລາວບໍ່ຢູ່ພີ່ນ້ອງເອີຍເນາະ. ແມ່ນ. ຖືວ່າມີໂຊກຮ້າຍເຄາະຮ້າຍກັບຄອບຄົວຂອງແມ່ຕູ້ ຕູ້ກັບແມ່ຕູ້ປີ. ລູກຊາຍຄືລູກສາວລາວເສຍ? ລູກສາວ. ລູກສາວ ເພິ່ນເປັນຫຍັງ ເວົ້າຂໍອະນຸຍາດນຳ. ອ້າວ ເປັນ ຈັກເປັນໄປຫຍັງແລ້ວ ເປັນອັນໝາກໄຂ່ຫຼັງບໍ່ທຳງານວ່າ. ໝາກໄຂ່ຫຼັງບໍ່ທຳງານ. ແລ້ວມັນໄຂ່ເບິດໂຕມັນ. ບວມ ເປັນບວມຫັ້ນນະເນາະ. ຢ້ານບໍ່ຕູ້ ເຮົາມາທຳອິດ? ຢ້ານແລ້ວ ແມ່ນຄົນກິນດີບໍ່ຕົວເອງເນາະ. ໃຫຍ່ເປັນບ່າວແລ້ວ ທ້າວນີ້ກໍໄດ້. ແລ້ວລາວຊື່ຫຍັງກໍລືມເລີຍ ເຈົ້າຊື່ຫຍັງກໍ? ຊື່ປ້ຳ. ຊື່ປ້ອມ. ປ້ຳ. ປ້ຳ. ລາວມາສິກ່ອນ ທ້າວປ້ຳ ຍັງນ້ອຍຢູ່. ບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ເຂົ້າຢູ່ບໍ່? ເຂົ້າ. ຍັງນ້ອຍໆ ຍັງຂາວໆຢູ່. ປີນີ້ຢູ່ຫ້ອງໃດປີນີ້? ປ.3. ປ.3. ອ່ານເປັນຂຽນໄດ້ແລ້ວບໍ່? ເປືອງແຕ່ເງິນນີ້. ຢ້ານບໍ່ກິນ? ເອົາ ຄືປົບຊະ ຄືຄົນລົດຖີບລົດຫຍັງໄປ. ເອົາ ອີແມ່ມັນໃຊ້ມາ. ເອີ. ມັນໃຊ້ຕົວເອງມັນພັນໃດ. ເອີ້ນຖາມກ່ອນນະຕິ. ສົມມຸດວ່າແມ່ນອີ່ຫຼີ ເຈົ້າຊິເຮັດໃດເມື່ອກີ້ຕຸ? ຊິເຮັດໃດ? ເຈົ້າຊິຮ້ອງຄົນຊ່ອຍບໍ່ ຫຼືວ່າຈັ່ງໃດ? ຊິໄປຮ້ອງໃຜ? ເອົ້າ ເຈົ້າຊິເຮັດໃດ ສົມມຸດວ່າມັນແມ່ນອີ່ຫຼີນີ້? ບໍ່ໄດ້ຢ້ານປານໃດດອກ ຂອງຂ້ອຍເຫັນຢູ່ ຂອງຂ້ອຍເຫັນຢູ່. ເອີ ແຕ່ວ່າບໍ່ຈື່ດອກ ບໍ່ຈື່ຊື່ດອກເນາະ ເຈົ້າເນາະ. ຫຼານວ່າ ອັນ ເຂົາມາຖ່າຍນີ້ວ່າ. ຖືກ້ອງໄດ້ວ່າ. ເອີ. ນີ້ແຫຼະ ກໍເລີຍເຫິງພໍສົມຄວນ ດົນນານພໍສົມຄວນ ມາແວະມາຢ້ຽມມາຢາມກ່ອນວ່າຊັ້ນ ເປັນຈັ່ງໃດຫັ້ນນະ ການເປັນຢູ່. ກໍເປັນຢູ່ ກໍເປັນແບບນີ້ແຫຼະ. ແຕກແຍກໄປໃຜໄປລາວຕອນນີ້ເນາະ ແຕກພະລະພາພາຍໄປ. ເພິ່ນກະວ່າປະມານຈັກມື້ຊິໄດ້ມາຊັ້ນ? ເອົາ ເພິ່ນວ່າຊິມາມື້ອື່ນ ໂທໄປວານ. ແຕ່ເພິ່ນເສຍຕັ້ງແຕ່ມື້ຊືນນັ້ນພຸ້ນບໍ່? ໂອ້ຍ ໄດ້ເຫິງເຕີບແລ້ວ ເຫິງເຕີບແລ້ວ ຈົນເຮັດບຸນແລ້ວ ເຮັດບຸນແລ້ວ. ໂອ້ ເຮັດບຸນແລ້ວຮຽບຮ້ອຍແລ້ວ ຈັ່ງຊິໄດ້ມາບາດນີ້. ແລ້ວກໍເພິ່ນແລ້ວ ແລ້ວວ່າເພິ່ນວ່າຊິມາ ເພິ່ນໂທໄປວານນີ້ນະ ວ່າມື້ຮືເດີຊິເມືອວ່າ. ເພິ່ນ ກໍມື້ອື່ນນີ້ ລູກສາວເພິ່ນເສຍຈັກມື້ແລ້ວແມ່ຕູ້? ໂອ້ຍ ຈົນເບິດອາທິດໜຶ່ງເລີຍ. ເອີ. ຫາກໍເຮັດບຸນແລ້ວນີ້. ແຕ່ວ່າຈະຢູ່ນຳກັນຕອນນີ້ນະ ຢູ່ນຳກັນສອງຄົນນີ້ບໍ່? ຢູ່ໄດ້ ສອງຄົນ. ເອີ ເນາະ. ສອງຄົນກັບຫຼານຊາຍ. ສອງຄົນກັບຫຼານຊາຍ. ຫຼານນີ້. ກາງຄ່ຳກາງຄືນມາເຮັດຢູ່ເຮັດກິນນີ້. ເອົ້າ ກໍເຮັດຢູ່ເທິງ. ເຮັດຢູ່ເທິງພຸ້ນ. ໄດ້ຫຍັງກິນມື້ນີ້ຕຸ? ປາ. ອໍ ຫຼານໄປສະໃນໜອງ. ໂອ້ ເນາະ. ໃນໜອງສະເຂົານີ້ມັນບົກ. ໜອງສະເຂົາບົກ ແລ້ວຫຼານໄປສະ. ເຫິງເດ້ເນາະ ບໍ່ໄດ້ເຂົ້າມາເນາະ. ມີໃຜແດ່ຈະເຂົ້າມາຊ່ວງນີ້? ບໍ່ມີໃຜ. ສະໝ້ອຍສະໝີ່. ສະໝ້ອຍ. ເອີ ແຕ່ວ່າເລື່ອງເຂົ້າເດ້ຕຸ ເປັນໃດເລື່ອງເຂົ້າ? ໂອ້ຍ ເຂົ້າກໍໄດ້ 40. ເຂົ້ານະໄດ້ 40 ສອບ ຍັງພໍໄດ້ກິນຢູ່ດອກເນາະຕອນນີ້ເນາະ. ຍັງພໍໄດ້ກິນຢູ່. ແຕ່ເກົ່າກໍຄື FC ໄດ້ຮູ້ນະພີ່ນ້ອງ ແວະວຽນເຂົ້າມາກັບບ່າວແສນ ບ່າວແສນເພິ່ນນີ້ຄືຊິຈື່ຢູ່ດອກ ຢູ່ໃນໃຈສະເໝີເນາະ ບ່າວແສນເນາະ ແມ່ນເນາະ. ເອີ ເດັກນ້ອຍກໍຍັງ ບ່າວແສນເພິ່ນມາເຂົາວ່າ. ເອີ ຈົ່ມຫາບ່າວແສນຢູ່ ບ່າວແສນ ຫຍັງແຫຼະ ແມ່ ຫຍັງແຫຼະ ແມ່ເມພໍ່ວັນບໍ ເນາະ ແຕ່ກີ້ເນາະ. ກີ້ເຈົ້າຢູ່ຫຼາຍຄົນບໍ່ແມ່ຕຸ ຈັກຄົນ? ເອົ້າ ສີ່ຄົນ. ກີ້ເນາະ. ຊື້ເຄື່ອງຊື້ຂອງມາໃຫ້ແຕ່ກີ້ຫັ້ນເນາະ ພີ່ນ້ອງເນາະ. ວ່າຊິມາຍົວະເອົາເດັກນ້ອຍໄປຢູ່ນຳກ່ອນນາ ພົບຊ້ຳຄືຖຽງຊ້ຳ. ບໍ່ມີຫຍັງມື້ນີ້ ມີແຕ່ກະຕົ້ມຂະໜົມນີ້ໄດ້ມາຕ້ອນນີ້ເດີ. ໂດຍ. ຕົ້ມຂະໜົມ. ຂອບໃຈເດີ. ນີ້ນະ ແຕ່ລະມື້ເນາະ ໄປໂຮງຮຽນ ເປີດ ມີຕູ້ເປືອງເງິນນີ້ ຊື້ຂະໜົມນີ້ຈັກ. ຊື້ຂະໜົມນີ້ ຊື້ຂະໜົມກິນເນາະຕູ້ເນາະ. ເບິດຫັ້ນແລ້ວກະ ອີ່ແມ່ໂທລະສັບ ອັນເບິດເງິນແລ້ວໃດ໋. ໃຫ້ລະ 40 ພັນ. ບໍ່ໃຫ້ ໃຜຊິໃຫ້ເນາະ ຫຼານຕົວເອງບໍ່? ເລີ່ມໃຫຍ່ແລ້ວ ເລີ່ມໃຫຍ່ແລ້ວ ການໃຊ້ຈ່າຍມັນກະເລີ່ມຫຼາຍຂຶ້ນບັດນີ້. ແຕ່ກີ້ໄປໂຮງຮຽນ ຕອນຍັງນ້ອຍແຕ່ກີ້ນະ 5 ມື້ ພັນ ມື້ 4 ພັນ. 4 ພັນ 5 ພັນເນາະຕູ້ເນາະ. ແຕ່ກີ້ຍັງບໍ່ທັນໄດ້ ບາດນີ້ ໂອ້ ມີໂທລະສັບ ໂທລະສັບ. ໂທລະສັບອັນນ້າບ່າວເພິ່ນໄດ້ເກັບດອກຢູ່ຊິໂນພຸ້ນ. ແລ້ວກໍໄປແປງ ໄປຖ່າຍໜ້າຈໍມັນ ແລ້ວກໍໃຫ້ຫຼານ. ພໍໄດ້ຫຼິ້ນຕິ. ບໍ່ໄດ້ແຊັດຫາຜູ້ສາວບໍ່? ແມ່ນ ຮະ ຢາກໄປຂໍເຟສຜູ້ສາວຈ້ະ. ໄປໂຮງຮຽນຕິ? ໄປໂຮງຮຽນວ່າຊັ້ນ. ໂອ້ຍ ບໍ່ມີເນາະ. ບໍ່ໄດ້ຖືໄປໂຮງຮຽນຈັກເທື່ອ. ບໍ່ໃຫ້ຖື ໃຫ້ມັນເຫ່ຍເນາະຕູ້ເນາະ. ແຕ່ລະມື້ໄປວັນເສົາວັນອາທິດນີ້ເຮັດຫຍັງ? ເຮັດວຽກຫຍັງຊ່ອຍແມ່ຕູ້ບໍ່? ເອົາ ອີ່ວນ້ຳໃຫ້ງົວ. ອີ່ວນ້ຳໃຫ້ງົວບໍ່? ຂີ່ລົດຖີບນີ້ເນາະ ໄປໂຮງຮຽນເນາະ ແມ່ນບໍ່? ເດີນຍ່າງໄປ. ຍ່າງ. ໃຊ່ກິນນີ້ ເຈົ້າເຮັດຫຍັງໃຫ້ກິນນີ້ນະ? ລົດຖີບມັນເພເບິດແລ້ວ. ຮະ? ແປງ. ແປງ ແປງຫຍັງມັນນະ? ຫັນນັອດນີ້. ຫັນນັອດ. ຊິໄປເຮັດລົດໄຖ. ຊິເຮັດລົດໄຖ. ຕົວນີ້ບໍ່ຮັກ. ຈາກລົດຖີບຊິໄປເຮັດລົດໄຖໃໝ່ຕິ. ໂອ້ຍ ສັບປະປິນຳມັນ. ເດັກນ້ອຍຢູ່ໂຕຜູ້ດຽວເນາະ ບໍ່ໄດ້ມີຄູ່ ມີໝູ່ມີຄູ່ຫຼິ້ນນຳເນາະ ຫຼິ້ນນຳແຕ່ແມ່ຕູ້ນີ້ແຫຼະ ເບິດເທົ່ານັ້ນກໍແມ່ຕູ້ຮ້າຍຊ້ຳ. ໂອ້ ໄປຮ້າຍມັນກໍມັນບໍ່ໂຫຍມນ້ຳແລ້ວ. ບໍ່ ນັ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ອັນມີໝູ່ມີຄູ່ຫຼິ້ນເດ້ ເພາະວ່າຢູ່ຕາມທົ່ງໄຮ່ທົ່ງນາ. ມີຮົ້ວມີແຄເນາະຕູ້ເນາະ ບັດນີ້ເນາະ. ຕະກີ້ເຈົ້າມາບໍ່ໄດ້ມີບໍ່? ບໍ່ນະ ຕະກີ້ແປນເຕີດໆ ຕະກີ້. ບໍ່ໄດ້ມີເນາະ. ເຮັດຂີ່ລົດ ລອງຂີ່ລົດຜ່ານເບິ່ງກ່ອນວ່າຊັ້ນ ໄປຊິໄປຈອດຢູ່ພຸ້ນວ່າ ເພິ່ນຊິເຮັດຈັ່ງໃດ ເພິ່ນຊິຕົກໃຈຢູ່ວ່າຊັ້ນ. ເອົາຫຼັບ. ຮະ? ຕົວເອງຫຼັບ. ນອນຫຼັບ ແຕ່ຖ້າຫຼານເອີ້ນ ວ່າໂກຍເນາະ ເປັນຫຼານເອີ້ນກໍຈັກແລ້ວ. ແມ່ຕູ້ລາວຜູ້ນັ້ນບັດບໍ່ຢູ່ພີ່ນ້ອງເອີຍເນາະ ເກີດເຫດກັບແມ່ຕູ້ເພິ່ນ. ເກີດເຫດດ່ວນຕິ? ເກີດເຫດດ່ວນກັບຄອບຄົວຂອງແມ່ຕູ້ຕຸກັບແມ່ຕູ້ປີ ເອົາອັນສ່ຽວ ລູກສ່ຽວລາວນັ້ນນະ ສ່ຽວລາວນັ້ນຕາຍແລ້ວ ຕາຍຫວ່າງນີ້ເດ້ ຫວ່າງເດືອນ 10 ນີ້. ບາດນີ້ພັດລູກສາວລາວຕາຍອີກ ຈັ່ງໄດ້ເມືອນີ້. ຊຸດນັ້ນກໍເມືອ. ຊຸດນັ້ນກໍເມືອ. ແຕ່ວ່າບັດນີ້ກໍໄດ້ເມືອຍ້ອນລູກສາວຕົວເອງ ລູກສາວຕົວເອງບັດນີ້. ຈັ່ງແມ່ນເນາະ. ນີ້ແຫຼະພີ່ນ້ອງເອີຍ ເພິ່ນວ່າອີກມື້ອື່ນຈັ່ງຊິໄດ້ກັບວ່າຊັ້ນ. ບໍ່ໄດ້ໂທໃຫ້ມາ. ຢູ່ສອງຄົນກັບຫຼານເນາະ ບັດຫຼານໄປໂຮງຮຽນຢູ່ຄົນດຽວເຫງົາເນາະ. ມີໝູ່ປາກໝູ່ເວົ້າອ້ອມແອ້ມຕິ. ມາໄດ້ເລີຍວ່າ. ມີວຽກໄດ້ວ່າໃນບ້ານນີ້. ຈັ່ງໃດບັດນີ້ຕຸ? ເພິ່ນວ່າ ຕົວະລາວບໍ່? ຕົວະລາວໃຫ້ລາວມາບໍ່? ເຫງົາຕິ? ເຫງົາເດ້ ເນາະ ມີຄູ່ປາກເວົ້າເດ້ ເວລາຫຼານໄປໂຮງຮຽນເນາະ. ເລີກໂຮງຮຽນເຈົ້າກໍມາບໍ່? ມານອນນາພີ້ບໍ່? ໂດຍ. ນອນນຳແມ່. ກາງຄ່ຳກາງຄືນນີ້ເປັນໃດຕູ້ ມັນບໍ່ໄດ້ມືດນັ້ນບໍ່? ມີຟືນມີໄຟຮຸ່ງຢູ່ບໍ່ນີ້? ຍັງຮຸ່ງຢູ່. ດອກໄຟບໍ່? ດອກໄຟ. ຫັ້ນເດ ຕາກໄວ້ຫັ້ນເດ. ເປັນໄຟໂຊລາເຊວບໍ່? ຖືວ່າຍັງໂອເຄຢູ່ພີ່ນ້ອງເອີຍເນາະ ນອນກາງຄ່ຳກາງ ຄືນ. ເຈົ້າ ແມ່ຕູ້ເວົ້າຫຍັງ? ຈື່ຊື່ ບໍ່ຄຳບໍ່? ຫຶ? ພໍ່ຄຳບໍ່? ນີ້ ຈື່ຢູ່ເນາະ. ໂອ້ ຈື່ຢູ່ເນາະ ຈື່ຊື່ລາວກໍໄດ້. ຄິດວ່າຊິບໍ່ຈື່ນະຊິດອກ. ຄັນຢູ່ໄກມັນກໍນີ້ບໍ່ຈື່ອີ່ຫຼີເນາະ. ນັ້ນແຫຼະ ກໍເລີຍເຫິງພໍສົມຄວນ. ຄັນວ່າເຮົາຊິໄປທາງອື່ນ ກໍມັນໄກຫັ້ນນະພີ່ນ້ອງ ເພາະວ່າຕອນນັ້ນເຮົາກໍຢູ່ ບ້ານ ບ້ານເນາະ ມັນຄ່ຳ ເວລາມັນຄ່ຳ ກໍເລີຍຄິດເຫັນວ່າຊັ້ນ ເອົ້າ ຄັນວ່າບໍ່ມາກໍບໍ່ຮູ້ຈັ່ງໃດວ່າມີເຫດການເກີດຂຶ້ນກັບອັນຄອບຄົວລາວນີ້ເນາະ. ແມ່ນ. ໃຫ້ວຽນເຂົ້າມາຢ້ຽມກ່ອນວ່າຊັ້ນ ເພາະວ່າມື້ອື່ນ ມື້ຮື ມື້ອື່ນເພິ່ນກໍຊິກັບມາແລ້ວລະພີ່ນ້ອງເອີຍ. ແມ່ຕູ້ກໍຊິໄດ້ມີຜູ້ປາກຜູ້ເວົ້ານຳຄືແຕ່ເກົ່າວ່າຊັ້ນນີ້. ຄັບ ມັນພາກັນໄປຫາຂຸດກົບຂຸດຂຽດບໍ່ແຕ່ລະມື້ນະ? ໂອ້ຍ ໄປຂຸດແນວຊິໄດ້ດີ ມັນບໍ່ມີ ໄປຂຸດກໍໄດ້. ຢູ່ຊື່ ມັນຈັກຊິຫາຈັ່ງໃດຕິ? ຈັກຊິຫາວ່າໃດ. ມັນບໍ່ມີໄປຫາຂຸດກະ ບໍ່ຄືແຕ່ເກົ່າ. ອັນຊ່ວງນີ້ມັນຍັງເບິດຄົນຫຼາຍເນາະແມ່ຕູ້ເນາະ. ຊ່ວງອັນນັ້ນກ່ຽວເຂົ້າແລ້ວໆ ແລກໆ ຄົນຍັງຫາບໍ່ຫຼາຍ ກໍພໍໄດ້ກິນແດ່ເນາະ. ນັ້ນແຫຼະ. ເອົາ ຈັ່ງໃດເຮົາ ດຽວພຸ້ນແຫຼະ ມື້ໜ້າມື້ໃນຊິເຂົ້າມາຫາໃໝ່ເດີຕູ້ເດີ. ໂດຍ. ມື້ນີ້ກໍມາຢ້ຽມມາຢາມເບິ່ງແມ່ຕູ້ ອັນນັ້ນແມ່ຕູ້ ຕູ້ລາວມາກໍຊິແວະເຂົ້າມາຢ້ຽມອີກ. ແມ່ນ. ເປັນຈັ່ງໃດ ຖາມຄວາມຮູ້ສຶກລາວກ່ອນວ່າຊັ້ນ. ອັນນະ ມີແຕ່ວ່າຢູ່ດີມີແຮງເນາະ ທາງລູກກໍຊິໄດ້ກັບກ່ອນບັດນີ້ ພຸ້ນແຫຼະ ມື້ໜ້າມື້ໃນ. ແມ່ນ. ໂອເຄ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ໄປພີ່ນ້ອງເອີຍເນາະ ບັດນີ້ ແມ່ນ ໄປເຮົາບັດນີ້ ພຸ້ນແຫຼະ ດຽວມື້ໜ້າມື້ໃນເດີ ຈະມາຫາໃໝ່. ໂດຍ. ແວະເຂົ້າມາຢ້ຽມຊື່ໆດອກ ມື້ນີ້ບໍ່ໄດ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນດອກ ມາຢາມເບິ່ງ ເປັນຈັ່ງໃດວ່າຊັ້ນ. ແມ່ຕູ້ນັ້ນເພິ່ນມາໄດ້ຊິແວະເຂົ້າມາຫາໃໝ່. ໄປພີ່ນ້ອງເອີຍ ພີ່ນ້ອງເອີຍເນາະ ທາງນ້າໂອນາເອງກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີເນາະ. ມີແຕ່ວ່າຢູ່ດີມີແຮງພີ່ນ້ອງເອີຍເນາະ ມາຫາທາງແມ່ຕູ້ເພິ່ນຄັ້ງແລກ ກໍເຈີເຫດການດ່ວນເນາະພີ່ນ້ອງເນາະ. ຂໍສະແດງຄວາມເສຍໃຈນຳທາງຄອບຄົວແມ່ຕູ້ເພິ່ນນຳພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.